ທຸກຄົນ ປ້າ ທຸກຄົນ ຂໍໃຫ້ທຸກຄົນປອດໄພເນາະ. ຢູ່ຕະຫຼາດຫຼັກ 3 ທ່າແຂກ ໄປສົ່ງນ້ອງມື້ເຊົ້ານີ້ເນາະ ຢູ່ທ່າແຂກເນາະ ກາຍທ່າແຂກໄປໃນມື້ເຊົ້າ. ຂ້ອຍເຄີຍພານ້ອງອາລິງໄປຊື້ເຄື່ອງຊຸດໃໝ່ຢູ່ຫັ້ນນະ ໄຟໄໝ້ພິລຶກພິໂລ ບໍ່ຈັກຮູ້ວ່າເກີດຂຶ້ນຍ້ອນອີ່ຫຍັງເນາະ ໄຟລັດວົງຈອນຫຼືອີ່ຫຍັງວະ. ລົດດັບເພີງມີແຕ່ຄັນດຽວທຸກຄົນເນາະ ປ້າ ພິລຶກພິໂລ ຕົກໃຈແບບຄົນບັກຫຼາຍ. ຝົນພັດຕົກອີກຊ່ວງມື້ເຊົ້ານີ້ເນາະ ມັນຄືບໍ່ຕົກໃນຊ່ວງທີ່ໄຟໄໝ້ນີ້ເນາະ. ຄັນຕົກໃນຊ່ວງນັ້ນຕະຫຼາດອາດຈະບໍ່ໄດ້ໄໝ້ຂະໜາດນີ້. ໂອ້ໂຫ ເຫັນໄຟແບບລຸກລາມ ຂໍໃຫ້ທຸກຄົນປອດໄພເນາະ. ຫວັງວ່າໜ້າຈະບໍ່ມີຜູ້ໃດຕິດຢູ່ຫັ້ນຕິບໍ ຫຼືວ່າຕິດວະ? ໂອ້ໂຫ ຂໍວິງວອນເນາະ ຢ່າໃຫ້ຄົນຕິດຢູ່ໃນຫັ້ນເດີ ຂໍໃຫ້ທຸກຄົນອອກມາໃຫ້ກ່ອນທີ່ມັນຈະໄໝ້ເນາະ. ເສຍຫາຍຫຼາຍຕື້ເຕີບເດ້ນີ້ນະ. ໂອ້ ທຸກຄົນເນາະ ຕະຫຼາດຫຼັກ 3 ທ່າແຂກ ຂ້າມດ່ານໄປແປັບດຽວກະເຫັນຕະຫຼາດໂຕນີ້ລະ.